ສະບາຍດີເນາະ, ຂ້າພະເຈົ້າເອງຊື່ ລາສົງ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການຊອກຫາຄະແນນລວມທັງໝົດຂອງນັກສຶກສາ, ຄະແນນສະເລ່ຍ ແລະ ລຳດັບ ການຈັດອັນດັບທີ່ຂອງນັກຮຽນແຕ່ລະຄົນ. ນີ້ກໍເປັນລຳດັບທີ່ຂອງນັກຮຽນແຕ່ລະຄົນວ່າມີຈັກຄົນ. ແລະ ຫ້ອງທີສອງນີ້ກໍເປັນຊື່ ແລະ ນາມສະກຸນຂອງນັກຮຽນແຕ່ລະຄົນ. ຫ້ອງທີສາມນີ້ກໍເປັນຄະແນນແຕ່ລະເດືອນຂອງນັກຮຽນແຕ່ລະຄົນ. ແລ້ວຕໍ່ໄປນີ້ເຮົາຢາກຮູ້ວ່າ ຄະແນນລວມຂອງນັກຮຽນແຕ່ລະຄົນແມ່ນເທົ່າໃດ. ແລ້ວຕໍ່ໄປນີ້ກົດໄມ້ເທົ້າຢູ່ທີ່ຄີບອດ ແລ້ວໃສ່ສູດ ຫຼືວ່າໃສ່ສູດສາມ ເພື່ອຊອກຫາຜົນລວມຂອງຄະແນນທັງໝົດຂອງນັກສຶກສາ ຫຼືວ່ານັກຮຽນ. ແລ້ວເອົາເມົາສ໌ໂຕນີ້ກົດຄ້າງໄວ້ ເພື່ອເລືອກໄວ້ຫາທັງໝົດຂອງນັກຮຽນແຕ່ລະຄົນ, ຄະແນນຂອງນັກຮຽນແຕ່ລະຄົນມີເທົ່າໃດ ແລ້ວກໍກົດຫາເທົ່ານັ້ນ. ແລ້ວຢູ່ນີ້ມີຄະແນນຂອງນັກຮຽນແຕ່ລະຄົນມີ 3 ເດືອນ ແລ້ວກໍກົດຫາສາມ ຄະແນນສາມຫ້ອງນີ້ ແລ້ວກົດເອັນເຕີຢູ່ທີ່ຄີບອດ ແລ້ວຈະໄດ້ຄະແນນລວມທັງໝົດຂອງນັກຮຽນແຕ່ລະຄົນອອກມາ. ແລ້ວເອົາເມົາສ໌ໂຕນີ້ມາຄ້າງໄວ້ຢູ່ກ້ອງນີ້ ແລ້ວລາກເອົາລາກລົງ. ແລ້ວຫຼັງຈາກນີ້ມັນຈະໄດ້ຄະແນນທັງໝົດຂອງນັກຮຽນແຕ່ລະຄົນ ຄະແນນສະເລ່ຍ. ແລ້ວຕໍ່ໄປນີ້ ຢາກຮູ້ວ່າຄະແນນສະເລ່ຍຂອງນັກສຶກສານີ້ ຫຼືວ່ານັກຮຽນນີ້ແມ່ນເທົ່າໃດ ແລ້ວກົດໄມ້ເທົ້າ ແລ້ວຂຽນໃສ່ສູດ average ເພື່ອຊອກຫາຄ່າສະເລ່ຍ. ແລ້ວສູດມັນຈະໂຊອອກມາ ແລ້ວຄລິກໃສ່ ແລ້ວເອົາເມົາສ໌ໂຕນີ້ມາເລືອກສາມຫ້ອງ ສາມຫ້ອງຄືເກົ່າ ເພາະວ່າຄະແນນທັງໝົດມັນຈະອອກ 22 ທັງໝົດອອກ 22 ແລ້ວ 22 ຫານສາມ ເພາະວ່າມັນເປັນສາມຫ້ອງ ໜຶ່ງ ສອງ ສາມ ແລ້ວຄະແນນ 22 ນີ້ຫານໃຫ້ສາມຖືກເທົ່າໃດ ແລ້ວກົດເອັນເຕີທີ່ຄີບອດ ແລ້ວມັນຈະໄດ້ 7 ປາຍ 7.33 ປາຍ. ແລ້ວເອົາມາກົດຄ້າງໂຕນີ້ ແລ້ວເອົາເມົາສ໌ໂຕນີ້ມາຄ້າງຢູ່ກ້ອງຂອງຫ້ອງຄະແນນຄ່າສະເລ່ຍ ເພື່ອເປັນເມົາສ໌ເປັນສີດຳ ເປັນຮູບສີເຈນີ້ ສີ່ຫຼ່ຽມນີ້ ກົດລາກລົງ ແລ້ວຈະໄດ້ຄະແນນສະເລ່ຍຂອງນັກຮຽນແຕ່ລະຄົນ. ແລ້ວຕໍ່ໄປນີ້ ຢາກຮູ້ວ່ານັກຮຽນແຕ່ລະຄົນນີ້ ຜູ້ໃດເປັນອັນດັບທີເທົ່າໃດ ອັນດັບທີໜຶ່ງ ທີສອງ ແລະ ທີສາມໄປ ແລ້ວກົດໄມ້ເທົ້າ ແລ້ວໃສ່ສູດ rank ເປັນການຈັດອັນດັບທີຂອງນັກຮຽນແຕ່ລະຄົນ. ແລ້ວມັນຈະອອກມາ rank ອອກມາແລ້ວຄລິກໃສ່ ແລ້ວມາເອົາເມົາສ໌ໂຕນີ້ມາຄລິກໃສ່ຫ້ອງຄະແນນສະເລ່ຍ ແລ້ວກົດໄມ້ຈົດຢູ່ທີ່ຄີບອດ ໄມ້ຈົດ ແລ້ວເອົາເມົາສ໌ໂຕນີ້ລາກລົງ ທັງໝົດຂອງຄະແນນສະເລ່ຍຂອງນັກຮຽນແຕ່ລະຄົນ ແລ້ວກົດ F4 ຢູ່ທີ່ຄີບອດ ແລ້ວກົດເອັນເຕີຢູ່ທີ່ຄີບອດ ນີ້ກໍເປັນການຊອກຫາອັນດັບທີຂອງນັກຮຽນແຕ່ລະຄົນ. ຜູ້ນີ້ກໍເປັນຜູ້ຄະແນນໃຫຍ່ສຸດ ມັນໄດ້ທີໜຶ່ງ. ໄດ້ 9 ຈຸດປາຍ ແລ້ວຄະແນນສຸດທ້າຍກໍເປັນ ແລະ ອັນດັບທີເກົ້າ ມັນໄດ້ທີ 10 ຄະແນນໜ້ອຍສຸດແມ່ນ 3 ຈຸດປາຍ ແລະ ຜູ້ນີ້ກໍເປັນຄະແນນສຸດທ້າຍ. ຂອບໃຈຫຼາຍທີ່ເບິ່ງວິດີໂອນີ້.